ຈຸດສຸມແລ້ວ. ຂາກັບຈັ່ງເອົາກໍໄດ້ ໄປຊື້ຜ້າກະແຕັບກ່ອນ. ເຈົ້າຊິວ່ານະຊ່ວຍເຈ້ເຮົາ ໂທລະສັບຫາ. ເຈີເຈິງລຸ້ນກັນສັ່ນອີກ 10 ປາຍລ້ານ. ກວ່າໃຫ້ຕະຍານຳໄປຢືນຈັດແຊບ. ເອົາລະພີ່ນ້ອງ ຣີວິວຮ້ານເພິ່ນ. ຣີວິວທີ່ວ່າມີຢູ່ຄົບເລີຍເນາະພີ່ນ້ອງ. ຖ້າວ່າສົນໃຈກໍສາມາດມາຊື້ໄດ້ເນາະພີ່ນ້ອງ. ໂອ້ ກໍງ່າຍ ເບິ່ງເບຍ ພີ່ນ້ອງເອີຍ ແກັດເປັນລາງພຸ້ນນະ. ນີ້ເສື້ອຜ້າອາຫານຕົວນີ້ກະພີ່ນ້ອງ ຊິຣີວິວພາພີ່ນ້ອງເບິ່ງໝົດມື້ນີ້. ກໍຊິຮອດຮ້ານຊື້ຜ້າກະແຕະແລ້ວເນາະ. ເອີຍ. ເອົາເນາະພີ່ນ້ອງ ມື້ນີ້ກໍໄປຮັບຊົມກັນເລີຍ ຊື້ຜ້າກະແຕັບໃຫ້ທາງບ່າວແກ້ວເພິ່ນ ກໍຍິນດີນຳເພິ່ນ ດີໃຈນຳເພິ່ນເນາະ ຍິນດີນຳຫຼາຍໆພີ່ນ້ອງ. ໂອ້ ກ້ອງບ່າວເບີຍກໍຍັງມົວແດ່ໜ້ອຍໜຶ່ງເນາະ. ເອົາ ບ່າວແກ້ວເລືອກເລີຍ ມັກໂຕໃດ? ຍິນດີນຳເດີ ມີຄົນມາຊ່ວຍແລ້ວ ກະຊິຫຼາຍກ່ອນບ່າວເບີຍອີກໜ້ອຍໜຶ່ງເນາະ. ເຂົາກໍເລີຍ ອັນນີ້ກໍລືມເຂົາ ບັດນີ້ເຂົາກໍເລີຍເບິ່ງຢູທູບເລີຍຫຍັງນະ ເລີຍເຂົາຈະມາໄດ້.